ະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບປຣິ້ນເອກະສານຕົບໜ້າຫຼັງແບບງ່າຍໆ. ຄລິບນີ້ຕັ້ງໃຈເຮັດມາໃຫ້ນ້ອງນັກສຶກສາ ຫຼືວ່າ ຄືນ້ອງນັກສຶກສາທີ່ກຳລັງຈະປຣິ້ນບົດວ່າຊັ້ນຊະ ຫຼືວ່າພະນັກງານທີ່ຕ້ອງການຈະປຣິ້ນເອກະສານ ແລ້ວມີຈຳນວນຫຼາຍ ແຕ່ຕ້ອງການປຣິ້ນສະເພາະ ຢ່າງເຊັ່ນ ໃນທີ່ນີ້ຂອງຂ້ອຍໝົດໄຟລ໌ນະ ມີ 217 ໜ້າ, ຂ້ອຍຕ້ອງການປຣິ້ນສະເພາະຈຳນວນໜຶ່ງຊື່ໆ. ຈະເຮັດແບບໃດ? ຈະເຮັດແບບໃດ? ຄລິບນີ້ຈະມາແນະນຳວິທີການປຣິ້ນຕົບໜ້າຫຼັງໂດຍເລືອກສະເພາະ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ ຂໍກຳລັງໃຈເປັນຄົນລະໜຶ່ງໄລ ແຊ ຫຼືຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ ກໍມາເລີ່ມກັນເລີຍ. ໃນເອກະສານໄຟລ໌ນີ້ຈະມີທັງໝົດ 200 ປາຍໜ້າ, ແຕ່ວ່າຂ້ອຍຈະປຣິ້ນທົດລອງໃຫ້ເບິ່ງແຕ່ 10 ໜ້າ. ໝາຍຄວາມວ່າໃນ 10 ໜ້າຈະຕ້ອງນຳໃຊ້ເຈ້ຍຢູ່ຫ້າໃບແມ່ນບໍ່? ເພາະຂ້ອຍຈະປຣິ້ນຕົບໜ້າຫຼັງກັນ. ດຽວຂ້ອຍຈະໃສ່ເລກທີ່ເຈ້ຍໜ້ອຍໜຶ່ງ ເພື່ອໃຫ້ເຫັນວ່າມັນຕົບໜ້າຫຼັງກັນແທ້ນະ. ຈັກຂ້ອຍໄປຕິດນິໄສຈາກໃຜເວົ້າ ແລ້ວກໍເວັ້ນວັກໄວ້ຈັ່ງຊີ້. ໃສ່ໄປແລ້ວ ໜ້າໜຶ່ງ ໜ້າສອງ ໜ້າສາມເນາະ. ບັດນີ້ເວລາຕົບໜ້າຫຼັງກັນຈະໄດ້ເຫັນເລກໜ້າມັນຕົບໜ້າຫຼັງກັນ. ມາ ໃຫ້ສັ່ງປຣິ້ນປົກກະຕິເລີຍ Ctrl P ເລືອກປຣິນເຕີປົກກະຕິ ມາໃນຕຳແໜ່ງນີ້ ລືມແປງໃຫ້ຕະກີ້ນີ້ ໃຫ້ເຮົາເລືອກບ່ອນ Print All Page ນີ້ມາເປັນຄຳວ່າ Custom Print ຄລິກ ຈາກນັ້ນ ໃສ່ຈຳນວນໜ້າທີ່ເປັນເລກຄີກໄປກ່ອນ ກໍຄື ໜຶ່ງ ສອງ ເອີຍ ສາມ ຫ້າ ເຈັດ ເກົ້າ ນີ້ ໃສ່ເລກໜ້າຈຸດຂັ້ນກັນເດີ. ຄັນວ່າຂີດຕໍ່ແມ່ນຫ້າ ໜ້ານີ້ຫ້າ ໜ້ານີ້ ແຕ່ນີ້ເຮົາໂດດຂ້າມ ກໍຈະເປັນ ໜຶ່ງ ສາມ ຫ້າ ເຈັດ ເກົ້າ. ວິທີນີ້ແມ່ນສຳລັບໃນໄຟລ໌ເຮົາມີຫຼາຍໜ້າ ແລ້ວເຮົາຕ້ອງການປຣິ້ນສະເພາະຫັ້ນນະ. ແຕ່ຖ້າໃຜທີ່ຕ້ອງການປຣິ້ນໝົດໜ້າເລີຍ ຄືໝົດໄຟລ໌ເລີຍ ຕ້ອງການປຣິ້ນ ກໍໃຫ້ເຂົ້າມາບ່ອນນີ້ ນີ້ Only Print on Page ກັບ Print Even Page. ໂຕນີ້ຈະເປັນໜ້າຄີກ ອັນນີ້ຈະເປັນໜ້າຄູ່. ສາມາດຄລິກໃສ່ເພື່ອໃຫ້ມັນປຣິ້ນສະເພາະໜ້າຄີກຢ່າງດຽວທັງໝົດໄຟລ໌ເລີຍ. ຫຼັງຈາກນັ້ນເຮົາກໍສັ່ງປຣິ້ນປົກກະຕິ. ສັງເກດຈະເຫັນວ່າປຣິນເຕີຂອງຂ້ອຍຈະມີການດຶງສ່ວນຫົວອອກມາກ່ອນ. ເດ ມັນຈະເປັນແບບນີ້. ນີ້ ມັນຈະປຣິ້ນແລ້ວດຶງແບບປຣິ້ນສ່ວນຫົວໄປກ່ອນຫັ້ນນະ. ເບິ່ງຈາກຕົວຈິງເລີຍ ປຣິ້ນສ່ວນຫົວລົງມາກ່ອນ. ແປວ່າຖ້າຂອງໃຜທີ່ເປັນການປຣິ້ນຈາກພື້ນຂຶ້ນມາສ່ວນຫົວ ໃຫ້ຕັ້ງປົກກະຕິ ເວລາຕັ້ງເຈ້ຍ ຕັ້ງປົກກະຕິແບບນີ້ເລີຍ. ແຕ່ວ່າຂອງຂ້ອຍເປັນດຶງສ່ວນຫົວກ່ອນແມ່ນບໍ່? ຂ້ອຍຕ້ອງໄດ້ກັບຕັ້ງແບບນີ້ແທນ. ບໍ່ຊັ້ນມັນຈະປີ້ນໜ້າປີ້ນຫຼັງກັນ. ແລ້ວຂ້ອຍກໍໝູນເອົາເບື້ອງເຈ້ຍວ່າງນີ້ນະ ລົງໄປ. ມີແຕ່ວ່າກັບຫົວ. ຄັນຂອງໃຜທີ່ປີ້ນເປັນສ່ວນພື້ນຂຶ້ນໄປກໍບໍ່ຕ້ອງກັບ, ຕັ້ງປົກກະຕິເລີຍ. ອຶບ ໄດ້ລະ. ກັບມາທີ່ປຣິນເຕີຂອງເຮົາຄືເກົ່າບາດນີ້. ຫາເຄເຊີບໍ່ເຫັນ. ປ່ຽນຈາກໜ້າຄີກເປັນໜ້າຄູ່. ອັນນີ້ໃສ່ເລກດີໆເດ້, ຄັນວ່າເຈົ້າໃສ່ເລກຜິດເທື່ອດຽວນີ້ ມັນຈະເຄື່ອນເລີຍເດ້. ຂ້ອຍຜິດກີ້ນີ້ ຕ້ອງໄດ້ຖ່າຍໃໝ່. ຫົກ ແປ 8 ແລ້ວກໍ 10 2 4 6 8 10 ແລ້ວເຮົາກໍປຣິ້ນບາດນີ້. ໃນເອກະສານ ຕົວນີ້ໜ້າທີສອງ ປີ້ນມາປຶບ ອັນນີ້ໜ້າທີໜຶ່ງ ໄດ້ໄປແລ້ວເນາະ ໃບທີໜຶ່ງ ມາໃບທີສອງ ໜ້າທີສີ່ ອັນນີ້ໜ້າທີສາມເດ້ ຕົວນີ້ໜ້າທີຫົກ ເລື່ອງນີ້ຕ້ອງເປັນໜ້າທີຫ້າ ໜ້າທີແປດ ເລື່ອງນີ້ຊິເປັນໜ້າທີ ເອີຍ ໜ້າທີເຈັດ ລົງ ໜ້າທີເຈັດ ໜ້າທີແປດ ແລ້ວກໍສຸດທ້າຍ ໜ້າທີ 10 ກັບໜ້າທີເກົ້າ ເຫັນບໍ່? ເທົ່ານີ້ກໍສຳເລັດການປຣິ້ນເອກະສານຕົບໜ້າຫຼັງແບບງ່າຍໆ ເອົາໄວ້ໄປປຣິ້ນໃຊ້ງານເອງ ບໍ່ວ່າຈະເປັນນັກສຶກສາທີ່ກຳລັງຂຽນບົດ ກຳລັງຈະປຣິ້ນບົດ ກໍສາມາດເອົາວິທີນີ້ໄປນຳໃຊ້ໄດ້ ແລະ ກໍປະມານນີ້ສຳລັບຄລິບການປຣິ້ນເອກະສານຕົບໜ້າຫຼັງແບບງ່າຍໆ. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີ ມີປະໂຫຍດ ຢ່າລືມກົດໄລ ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້ ຄິດຫາ Word Excel ຄິດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.